ເລີ່ມຕັ້ງແຕ່ຕົ້ນແລ້ວຫວາ ຄືອາຈານໄທຕັ້ງແຕ່ຕົ້ນແລ້ວຫວາ? ແມ່ນ ໂອເຄ ນີ້ມັນມີ Data View ນີ້ແມ່ນເຮົາປ້ອນຂໍ້ມູນເນາະ ໃຊ້ສຳລັບ ແມ່ນ ປ້ອນຂໍ້ມູນ. ຢູ່ໃນ SPSS ນະ ມັນຈະມີຢູ່ສອງ ທີ່ຈິງມັນມີຫຼາຍວິນໂດເດີ ມັນມີຫຼາຍວິນໂດເນາະ ແຕ່ວ່າຫຼັກໆທີ່ວ່າ ຖ້າຫາກວ່າເຮົາໃຊ້ທົ່ວໄປ ມັນຈະມີຢູ່ວິນໂດນີ້ເນາະ ໃນວິນໂດນີ້ມັນຈະມີຢູ່ສອງຊີດ ຄືຊີດຂອງ Data View ກັບຊີດຂອງ Variable View ເນາະ. ມາເບິ່ງໂຕຊີດຂອງ Data View ກ່ອນ. ທຳອິດ ຊີດຂອງ Data View ແມ່ນຂໍ້ມູນຂອງເຮົາຈະອອກມາຢູ່ນີ້ເນາະ ຕົວປ່ຽນມັນຈະແມ່ນແນວນີ້ເນາະ ແຕ່ລະຕົວປ່ຽນມັນຈະອອກມາໃນແນວຕັ້ງເນາະ ມາທາງແນວນີ້. ບາດນີ້ເລື່ອງຂອງ Data View Variable View Variable View ແມ່ນສະເພາະທີ່ວ່າຈັດການກັບຕົວປ່ຽນເນາະ ຕົວປ່ຽນຕ່າງໆຈະຖືກຈັດລຽງຢູ່ນີ້ເນາະ. ອັນນີ້ຕົວປ່ຽນຊື່ເນາະ ຕົວປ່ຽນລົງມານີ້ໂລດເນາະ ໄປຕໍ່ໆໄປເລີຍ. ອັນນີ້ແມ່ນຊື່ຕົວປ່ຽນກຳນົດມາ. ຫ້ອງຕໍ່ມາຄືວ່າ ຂໍ້ມູນຂອງເຮົາຢູ່ໃນຮູບແບບແບບໃດຊື່ໆເນາະ. ຢູ່ໃນນີ້ມັນມີຄື numeric ເນາະ comma dot ເນາະ scientific ເນາະ date dollar ອີ່ຫຍັງຕ່າງໆຫັ້ນແຫຼະເນາະ. ອັນນີ້ແມ່ນຮູບແບບຂອງຂໍ້ມູນຂອງເຮົາວ່າເປັນແບບໃດຊື່ໆ. ຄື numeric ຈະເປັນຕົວເລກເນາະ comma ກໍເປັນຕົວເລກຫັ້ນແຫຼະ ແຕ່ວ່າຈະຢູ່ໃນຮູບແບບຂອງທີ່ວ່າ ເຄື່ອງໝາຍຈຸດຂັ້ນຫຼັກພັນເນາະ. ຖ້າຫາກວ່າ dot ແມ່ນມັນຈະອອກມາເປັນເຄື່ອງໝາຍຈ້ຳຂັ້ນຫຼັກພັນ ອັນນີ້ຊື່ໆເນາະ. ແລະ ອັນນີ້ກໍສະແດງສັນຍະລັກໃນທາງວິທະຍາສາດ ຄືວ່າມັນຈະມີຕົວ e ບວກອີ່ຫຍັງອີ່ຫຍັງຕໍ່ຫັ້ນແຫຼະເນາະ. ຕົວ date ກໍຄືຂໍ້ມູນທີ່ວ່າເປັນວັນທີເນາະ dollar ກໍຄືຂໍ້ມູນທີ່ເປັນຕົວສະກຸນເງິນເນາະ. ອັນນີ້ຊື່ນະເນາະ ອັນນີ້ແມ່ນກຳນົດຮູບແບບ string ເນາະ ທີ່ເຮົາຈະໃຊ້ຄືມີ string ເນາະ ກັບມີ numeric ທີ່ວ່າເຮົາຈະໃຊ້ເລື້ອຍໆ ຕົວອື່ນກໍມັນອາດຈະບໍ່ປານໃດດອກເນາະ. Numeric ກັບ string string ຄືຂໍ້ມູນທີ່ເປັນຂໍ້ຄວາມ string ຂໍ້ມູນທີ່ເປັນຂໍ້ຄວາມ ຫຼືອາດຈະເປັນຂໍ້ມູນແບບທີ່ວ່າ ແມ່ນ ແລ້ວກໍຕົວອັກສອນເນາະ ຄືເພດເນາະ. ເພດນີ້ເຮົາບໍ່ຢາກໃຫ້ມັນສະແດງ ບໍ່ຢາກໃຫ້ມັນຄິດໄລ່ວ່າຊັ້ນຊະ ເພາະວ່າຄັນວ່າເວລາເຮົາປ້ອນໜຶ່ງ ສອງເນາະ ແທນເພດຊາຍເພດຍິງ ເວລາເຮົາກຳນົດຕົວນີ້ເປັນ numeric ເວລາເຮົາຄລິກໄປ ມັນຈະຄິດໄລ່ໃຫ້ເຮົາໄດ້. ແຕ່ຖ້າຫາກວ່າເຮົາຄລິກເປັນ string ເລີຍ ເວລາເຮົາໄປຄິດໄລ່ ມັນຈະບໍ່ຄິດໄລ່ໃຫ້ເຮົາ ພວກລົບຄູນຫານຈະເຮັດບໍ່ໄດ້ເນາະ. ນີ້ຊື່ ບາດນີ້ຂໍ້ມູນຂອງເຮົາທັງໝົດ ອັນນີ້ແມ່ນປະເພດເນາະ. ອັນນີ້ຄວາມກວ້າງ ຢາກໃຫ້ມັນກວ້າງເທົ່າໃດ ຫ້ອງຄໍລັມຕົວນີ້ ຄໍລັມນີ້ ຢາກໃຫ້ກວ້າງເທົ່າໃດຊື່ໆເນາະ. ນີ້ ຫ້ອງນີ້ນີ້ ຢາກໃຫ້ມັນກວ້າງເທົ່າໃດຊື່ໆເນາະ. ເຫັນບໍ່ ມັນບໍ່ໃຫ້ເນາະ ແນວນັ້ນຊື່ໆ. ບາດນີ້ decimal decimal ຄືຈຳນວນທົດສະນິຍົມ. ຖ້າຫາກວ່າຢາກໃຫ້ມີຫຼາຍກໍເພີ່ມ ບໍ່ຢາກໃຫ້ມີກໍຄືສູນເນາະ. ແລ້ວກໍ label ກໍຄືຄຳອະທິບາຍຕົວປ່ຽນນີ້ ເຮົາຕັ້ງຊື່ຕົວປ່ຽນອອກມາ ແລ້ວເຮົາມາອະທິບາຍຢູ່ນີ້ວ່າ ຕົວປ່ຽນທີ່ເຮົາສ້າງໄປນັ້ນແມ່ນຫຍັງ. ເພາະວ່າຢູ່ໃນຕົວປ່ຽນຕົວນີ້ ຫຼັກການສ້າງຊື່ຕົວປ່ຽນຄື ເຮົາຈະໃສ່ສັນຍະລັກບໍ່ໄດ້ເນາະ ເຮົາຈະຍະວ່າງບໍ່ໄດ້ເນາະ ເຮົາຕ້ອງຂຽນຕິດກັນ ແຕ່ຈະຂຽນຍາວໆບໍ່ໄດ້ຄືກັນເນາະ ຕ້ອງຂຽນສັ້ນລົງ. ການຂຽນສັ້ນລົງ ບາງທີເຮົາອາດຈະຫຍໍ້ລົງ ແຕ່ເວລາເຮົາຫຍໍ້ຫັ້ນ ເຮົາຕ້ອງມາອະທິບາຍຢູ່ຫ້ອງ label ວ່າແມ່ນຫຍັງຊື່ໆເນາະ. Value value ສົມມຸດວ່າເຮົາມີຄ່າເປັນເພດເນາະ ເພດຊາຍເພດຍິງ ໜຶ່ງຄືເພດຊາຍ ສອງຄືເພດຍິງ ເຮົາຕ້ອງມາກຳນົດຢູ່ນີ້ເນາະ. ແຕ່ວ່າຄອມເຮົາບໍ່ມີແບບຊັ້ນເນາະ ສະນັ້ນຈະບໍ່ໄດ້ເວົ້າເນາະ. Missing missing ຄືທີ່ຍັງຈື່ບໍ່ສຳລັບ ໄຟລ໌ເຮົາ ແບບສອບຖາມເຮົາ ຕອນນັ້ນຍັງຈື່ບໍ່ ມີຕອນໜຶ່ງເປັນ 889 ນະເນາະ. ຖ້າຫາກວ່າບໍ່ຕອບເນາະ ບໍ່ຕອບ ຫຼືວ່າອີ່ຫຍັງໄປເນາະ ຫຼືວ່າບໍ່ຕອບບໍ່ ຫຼືວ່າອີ່ຫຍັງໄປນະ ເຮົາຈະໝາຍເປັນ 8899 ເນາະ 99998 ອີ່ຫຍັງກໍໄດ້ເນາະ. ອັນນີ້ແມ່ນ missing ຫຼືວ່າປ້ອນຂໍ້ມູນບໍ່ເຕັມ. ບໍ່ ສົມມຸດວ່າອາຍຸເນາະ ອາຍຸ ແລ້ວເຂົາບອກວ່າເຂົາບໍ່ຮູ້ວ່າເຂົາເກີດເນາະ ອາຍຸຈັກປີຊະເນາະ ແລ້ວຈະໃສ່ ສົມມຸດວ່າເຮົາມີຂໍ້ມູນ ຄືເຮົາຮູ້ແລ້ວວ່າອາຍຸ າຍຸສູງສຸດອາດຈະເກີນ 100 ເນາະ, ສະນັ້ນເຮົາຈະໃສ່ 9999 ເກົ້າສາມໂຕເນາະ. ເວລາເກົ້າສາມໂຕຫັ້ນ ເຮົາຈະມາບອກຢູ່ໃນຄ່າ missing ວ່າ ອັນນີ້ແມ່ນໂຕທີ່ບໍ່ຮູ້. ສະນັ້ນເວລາມັນຄິດໄລ່ ມັນຈະບໍ່ເອົາໂຕນີ້ໄປຄິດໄລ່ນຳ. ບາດນີ້ຄໍລັມກໍຄືຄວາມກວ້າງຂອງຄໍລັມຈຳນວນຕົວອັກສອນເນາະ. ແລ້ວກໍອັນນີ້ຄື align ກໍປ່ອຍໃຫ້ມັນໄປຕາມອັນນ່າ ປ່ອຍໃຫ້ມັນໄປຕາມອັນນ່າ ທີ່ວ່າມັນກຳນົດມາຫັ້ນເນາະ. ປົກກະຕິຖ້າວ່າເປັນຕົວເລກປຶບເນາະ ມັນຈະຊິດຂວາເລີຍ. ຕົວເລກປຶບມັນຈະຊິດຂວາ. ຖ້າຫາກວ່າເປັນຕົວອັກສອນ ຫຼືວ່າເປັນຂໍ້ຄວາມ ຈະຊິດຊ້າຍທັນທີເລີຍເນາະ. ອັນນີ້ແມ່ນບໍ່ວ່າ Excel SPSS Stata R ອີ່ຫຍັງຕ່າງໆໄປ ລ້ວນແລ້ວແຕ່ເປັນແບບນີ້ໝົດເນາະ. ເຮົາຈຳກຳນົດຊື່ຕົວນີ້ໃຫ້ໄດ້ເນາະ ເລື່ອງຂອງ align ນີ້ນະ. ຖ້າເປັນຕົວເລກ ມັນຈະຊິດຂວາທັນທີເລີຍ. ບໍ່ເຊື່ອເວລາປ້ອນ Excel ເນາະ ປ້ອນປຶບ ຕົວເລກມັນຈະຊິດຂວາເລີຍ, ປ້ອນຕົວອັກສອນປຶບ ມັນຈະຊິດຊ້າຍ. ອັນນັ້ນຄືຮູບແບບມາດຕະຖານຂອງທຸກໂປຣແກຣມເນາະ. ແລ້ວບາດນີ້ມາ scale scale ຄືວ່າທີ່ວ່າເຮົາໄດ້ຮຽນມາ ຄືມັນມີຢູ່ສີ່ປະເພດເນາະ. ໃນນີ້ ຕົວແບບອັນນ່າ interval ກັບຕົວແບບ ratio ນະເນາະ, ຕົວແບບຊ່ວງໄລຍະກັບຕົວອັນນ່າ ທີ່ວ່າເປັນອັດຕາສ່ວນ ມັນຈະຫຍໍ້ລົງມາເປັນ scale ເນາະ, ຫຍໍ້ລົງມາເປັນ scale. ຈາກນັ້ນຕົວທີ່ວ່າເປັນ ordinal ກັບຕົວ nominal ຈະມາຄືນຄືເກົ່າເນາະ. ອັນນີ້ຊື່ເນາະ, ຕົວ rule ນີ້ກໍຢ່າມັນເນາະ, ປ່ອຍໄປຕາມນີ້. ອັນນີ້ຄືອັນນ່າ variable view ເນາະ. ບາດນີ້ມາເບິ່ງຕົວ data view. Data view ກໍຄືຫຼັງຈາກເຮົາກຳນົດຮູບແບບຂອງຕົວປ່ຽນໝົດແລ້ວເນາະ, ເຮົາກໍປ້ອນຂໍ້ມູນໃສ່ ຫຼືວ່າເຮົາຈະ import ຈາກບ່ອນອື່ນມາກໍໄດ້ ບໍ່ເປັນຫຍັງ. ບາດນີ້ທີ່ວ່າມື້ເຊົ້າເນາະ ອາຈານພາເຮົາ ຄືອັນທຳອິດແມ່ນອາຈານຢາກໃຫ້ເຮົາຮູ້ວ່າວິທີການຊອກຫາຄ່າສະຖິຕິພື້ນຖານທີ່ເຮົາໄດ້ຮຽນມາ ຄືມີຄ່າສະເລ່ຍ, ຄ່າກາງ, ຄ່ານິຍົມ, ເຮົາຊອກແນວໃດຊື່ໆ. ອັນນີ້ຢູ່ໃນ Stata ຢູ່ໃນ SPSS ມັນເຮັດໄດ້ງ່າຍໆ ຄືວ່າມາຈາກ Analyze ເນາະ, Descriptive Statistics ນີ້ເນາະ, ແລ້ວກໍມາທີ່ Frequency ຄລິກໃສ່ ມັນຈະອອກມາ. ອັນນີ້ພວກທ່ານສັງເກດເບິ່ງ ຖ້າຫາກວ່າຊິເອົາຕົວ name of column ນີ້ມາໄລ່ ຊິໄດ້ບໍ່? ມີຄວາມໝາຍບໍ່? ບໍ່ມີຄວາມໝາຍຫຍັງເນາະ. ເວລາມາອ່ານຄ່າຕ້ອງອ່ານໃຫ້ເປັນເນາະ. ອັນນີ້ເປັນແຕ່ລຳດັບຊື່ໆນະ ນີ້ນະ ຫ້ອງນີ້ນະ ມັນເປັນລຳດັບຊື່ໆ ບໍ່ຕ້ອງເອົາມາກໍໄດ້ນະເນາະ. ເຮົາຕ້ອງເອົາຂໍ້ມູນຂອງມັນຄືຕົວອັນນ່າ ສະມັດຕະພາບນີ້ເນາະ, ເຮົາຕ້ອງເອົາຕົວນີ້ມາ ແລະ ຄ່າສະຖິຕິເນາະ statistic ອັນນີ້ມັນມີຫຼາຍຄ່າເນາະ ທີ່ວ່າເຮົາບໍ່ໄດ້ຮຽນ ຄືຕົວ quartile ບໍ່ເນາະ, ຕົວທີ່ວ່າເປັນ percentile ບໍ່ ເຮົາບໍ່ໄດ້ຮຽນເນາະ. ຕົວທີ່ເຮົາໄດ້ຮຽນຄືຄ່າ mean ຄ່າ median ເນາະ, ຄ່າ mode ຄ່າ sum ແລະ ຢູ່ໃນນີ້ຄ່າ sum ມີຄວາມໝາຍບໍ່? ເປັນສະມັດຕະພາບ ມີຄວາມໝາຍບໍ່? ຖ້າເຮົາຈະມາບວກ ມີບໍ່? ບໍ່ມີ ບໍ່ມີ ແນ່ເນາະ. ສະນັ້ນເຮົາຕ້ອງອ່ານຂໍ້ມູນຂອງເຮົາໃຫ້ອອກເນາະ. ບາດນີ້ຄ່າຜັນປ່ຽນມາດຕະຖານເຮົາ ຄ່າຜັນປ່ຽນມາດຕະຖານເຮົາຕ້ອງໄດ້ຮູ້ເນາະ, ຄ່າ variance ກໍຕ້ອງໄດ້ຮູ້, ຄ່າ minimum maximum ເນາະ, ຄ່າ range ເອົາຄ່າໃຫຍ່ສຸດລົບນ້ອຍສຸດຫັ້ນເນາະ. ພວກນີ້ຄັນເຮົາຢາກຮູ້ກໍຕິກໃສ່ເນາະ. ອີກຕົວໜຶ່ງຄືຕົວ skewness kurtosis ເນາະ, ອັນນີ້ອາຈານບໍ່ໄດ້ສອນ ຢ່າຊະເນາະ. ອັນນີ້ເບິ່ງຄວາມ ຢາກເບິ່ງຄືເສັ້ນນະ ຈະຕັດສິນວ່າມັນອຽງໄປແບບໃດ, ມັນໂດ່ງຂຶ້ນບໍ ຫຼືວ່າມັນລາດອຽງລົງ, ມັນຈະບອກຮູບແບບຂອງເສັ້ນຕົວນີ້ເນາະ. ແຕ່ອາຈານເພິ່ນບໍ່ໄດ້ສອນ ເຮົາກໍບໍ່ໄດ້ເບິ່ງຊະເນາະ, ເຮົາເບິ່ງຕົວທີ່ເຮົາໄດ້ຮຽນມາ. ກໍຄລິກ continue. ຈາກນັ້ນມາຕົວທີ່ເປັນ chart ເນາະ, chart ຕົວນີ້ ເຮົາຢາກໃຫ້ມັນສ້າງຮູບ chart ໃຫ້ເຮົາບໍ່? ຄັນຢາກໃຫ້ສ້າງ chart ເຮົາກໍມາຕິກໃສ່ວ່າຊິໃຫ້ສ້າງແບບໃດ. ຄິດວ່າຕົວທີ່ຈະເໝາະສົມໜ້າຈະເປັນ histogram ຫຼາຍກວ່າເນາະ. ເພາະຫຍັງ? ເພາະວ່າຂໍ້ມູນຂອງເຮົາເປັນຂໍ້ມູນແບບປະລິມານ, ເຮົາຢາກຮູ້ໂຄງສ້າງຂອງຂໍ້ມູນເຮົາວ່າມັນກະຈາຍແບບປົກກະຕິບໍ່? ຖ້າຫາກວ່າເປັນແບບຊີ້ເນາະ ແມ່ນເປັນຂໍ້ມູນທີ່ກະຈາຍແບບປົກກະຕິເນາະ, ແບບຮູບລະຄັງເນາະ, ຮູບລະຄັງຄວ່ຳ. ຖ້າຫາກວ່າເປັນແບບໂຕອາຈານແຕ້ມຢູ່ເບື້ອງພຸ້ນ ແມ່ນຂໍ້ມູນບໍ່ປົກກະຕິເນາະ. ແລ້ວເຮົາລອງແຕ້ມ histogram ເບິ່ງ. ອັນນີ້ເຮົາຕິກໃສ່ຕົວ show normal curve ເນາະ, ຕົວ show normal curve ຄືໂຕນີ້ ເສັ້ນຮູບລະຄັງເນາະ. ແລ້ວໂຕອື່ນໆ format ອັນອື່ນໆເນາະ ກໍລອງຄລິກເບິ່ງ. ອັນນີ້ຊອດເນາະ ຢາກໃຫ້ມັນຊອດແນວໃດບໍ່ ອັນນັ້ນຊື່ໆເນາະ ແລະ ສະໄຕລ໌ ຢາກໃຫ້ມັນອອກມາຢູ່ໃນຮູບແບບແບບໃດເນາະ. ເຮົາກໍລອງເບິ່ງເນາະ ຄລິກໂອເຄ. ຈາກນີ້ຄ່າທີ່ເຮົາຕິກເມື່ອກີ້ຈະອອກມາເປັນຕົວນີ້ເລີຍ. ຕົວນີ້ແມ່ນຄ່າສະຖິຕິເນາະ. ບາດນີ້ໂຕ standard deviation, variance, range, minimum, maximum ເນາະ ແລະ ຕົວນີ້ຄືຕາຕະລາງແຈກຢາຍຄວາມຖີ່ເນາະ. ຕາຕະລາງແຈກຢາຍຄວາມຖີ່ຂອງເຮົາຈະອອກມາແບບນີ້. ຍັງຈື່ຕິວ່າເຮົາຊອກໄດ້ແນວໃດ? ຕາຕະລາງແຈກຢາຍຄວາມຖີ່ ຈື່ບໍ່? ຈື່ບໍ່? ນັບເອົາແມ່ນບໍ່? ໂຕເປີເຊັນ ເພາະວ່າຄວາມຖີ່ມັນໜຶ່ງຄືກັນເບິດເດ້. ແມ່ນ ຄວາມຖີ່ມັນໜຶ່ງຄືກັນເບິດເດ້. ບາດນີ້ໂຕນີ້ ໂຕ valid ເປີເຊັນນີ້ເນາະ ຖ້າຫາກວ່າຂໍ້ມູນຂອງເຮົານີ້ມັນເປັນສູນ ກໍຄືວ່າໂຕເກົ່າ. ຖ້າຫາກວ່າໂຕ valid ໂຕ missing ໂຕນີ້ ມັນເກີດມີໂຕທີ່ວ່າ missing ໄປ ເວລາມາໄລ່ເປີເຊັນ ມັນຈະ valid ເປີເຊັນນີ້ ໂຕໃດ? ຄືຂໍ້ມູນຂອງເຮົາມີອັນທີ່ວ່າຂາດໄປບໍ່? ກໍລະນີທີ່ຂໍ້ມູນຂອງເຮົາຂາດໄປເນາະ ມັນຈະບໍ່ເຕັມ 18 ແມ່ນບໍ່? ປົກກະຕິຂໍ້ມູນເຮົາມີ 18 ແຕ່ວ່າມັນຂາດໄປສອງ ວ່າຊັ້ນຊະ. ເວລາຕົວ valid ເປີເຊັນນີ້ ມັນຈະມາຫານໃຫ້ສະເພາະຕົວທີ່ວ່າມີຂໍ້ມູນ ມັນຈະບໍ່ໄດ້ຫານໃຫ້ຕົວທັງໝົດ ອັນນັ້ນຊື່ໆເນາະ. ບາດນີ້ຕົວ cumulative ເປີເຊັນນີ້ກໍຄືຄ່າຄວາມຖີ່ສະສົມ ຈື່ຕິ ຂອງຂໍ້ມູນທີ່ມີ. ແມ່ນລະ ສົມມຸດ ບໍ່ແມ່ນເນາະ ສົມມຸດວ່າຂໍ້ມູນຂອງເຮົາມີ 18 ຂໍ້ມູນທັງໝົດຂອງເຮົາມີ 18 ເຂົ້າໃຈຕິ? ແລ້ວຕົວປ່ຽນທີ່ເຮົາເອົາມາຄິດໄລ່ນີ້ ມັນບໍ່ມີຂໍ້ມູນຢູ່ສອງອັນ ວ່າຊັ້ນຊະເນາະ. ສົມມຸດ ຊິສົມມຸດໃຫ້ເບິ່ງກໍໄດ້ເນາະ ຄັນວ່າບໍ່ເຂົ້າໃຈຕົວນີ້ນະ. ສົມມຸດເດີ ເຮົາຊິລຶບຕົວຫ້ານີ້ໄປເນາະ ເອົາລຶບຕົວໜຶ່ງໄປກ່ອນ copy ກ່ອນ. ເດ້ ເວລານີ້ມັນມີ missing ໜຶ່ງ ແມ່ນບໍ່? ເວລານີ້ມັນມາຄິດໄລ່ຕົວ valid ນີ້ ມັນມາຄິດໄລ່ຈະບໍ່ແມ່ນມາຫານໃຫ້ 18 ມາຫານໃຫ້ 17 missing ໜຶ່ງເນາະ total 17 ຂໍ້ມູນຂອງເຮົາທັງໝົດມີ 18 ແຕ່ຫ້ອງ valid ນີ້ມັນຈະມາຫານໃຫ້ 17 ເນາະ ໂຕນີ້ມັນຈະມາຫານໃຫ້ 18 ເນາະ. ສະນັ້ນເວລາເຮົາໃຊ້ ເຮົາເບິ່ງໂຕນີ້ເອົາຊື່ໆ. ກໍແນ່ນອນ ເພາະວ່າບາງທີໂຕທີ່ ອັນນ່າ ໂຕທີ່ເຮົາລຶບຫັ້ນຈະບໍ່ແມ່ນກະທົບໃສ່ໂຕຄ່າໃຫຍ່ສຸດ ຫຼື ນ້ອຍສຸດ ມັນເປັນຄ່າອື່ນໆ ກໍມາຄືເກົ່າ. ອັນນີ້ຖືວ່າໝົດທີ່ວ່າອາຈານໄດ້ສອນມາ. ເຮົາທຳອິດເຮົາຕ້ອງເຂົ້າໃຈກ່ອນຄອມຂອງເຮົາເນາະ. ບັດນີ້ຂໍ້ສອງ ອາຈານຢາກໃຫ້ແບ່ງເປັນສາມກຸ່ມແມ່ນບໍ່? ຮູ້ແລ້ວບໍ່ ການທີ່ຈະແບ່ງເປັນສາມກຸ່ມ ເຮົາຈະເຮັດຈັ່ງໃດ? ເພາະວ່າອາຈານກຳນົດມານີ້ເນາະ. ລອງເຮັດຕາມອາຈານເບິ່ງ. ມີທ່ານໃດທີ່ວ່າຮູ້ບໍ່ວ່າການສ້າງ ຈະສ້າງຕົວປ່ຽນແບບຊີ້ ຈະເຮັດແນວໃດ? ມີບໍ່? ໃຫ້ເຮົາຈະສ້າງຕົວປ່ຽນຕົວໃໝ່ຂຶ້ນມາ ໂດຍທີ່ກຳນົດຊ່ວງແບບນີ້. ທີ່ຈິງມັນມີຫຼາຍວິທີເນາະ ແລ້ວແຕ່ເຮົາຊິໃຊ້. ແຕ່ວ່າວິທີທີ່ຈະແນະນຳຄືວິທີທີ່ງ່າຍໆ ຄືໂຕມາທີ່ transform ເນາະ recode into different variable ເນາະ. ເຮົາຄລິກໃສ່ຕົວນີ້. ຕົວປ່ຽນທີ່ເຮົາຕ້ອງການສ້າງຄືໂຕ ອັນນ່າ ສະມັດຕະພາບເນາະ. ເຮົາກໍຄລິກເຂົ້າມາ. ຕົວນີ້ເຮົາຈະມາສ້າງຊື່ໃໝ່ທີ່ເຮົາຈະສ້າງເນາະ ໃນຫ້ອງນີ້ ຄືເຮົາສົມມຸດວ່າເຮົາຈະເປັນ group ເນາະ. ອັນນີ້ group P ຄື group ຂອງ productivity ເນາະ. ອັນນີ້ເຮົາຈະຂຽນເປັນ productivity group ເນາະ ແບບຊີ້. ແລ້ວເຮົາກໍກົດ change ແລ້ວໂຕໝາຍຖາມຢູ່ໃນຫ້ອງນີ້ເນາະ ມັນຈະປ່ຽນໄປເນາະ ນີ້ group P. ຈາກນັ້ນ old and new value ເນາະ old and new value ເຮົາຄລິກໃສ່. ເນື່ອງຈາກວ່າຄ່າຂອງເຮົາເປັນຊ່ວງ ສະນັ້ນເຮົາຈະມາຄລິກໃສ່ຕົວ range ຕົວ range ເລີ່ມຕົ້ນ ອາຈານໃຫ້ເລີ່ມຕົ້ນແມ່ນ 28.5 ຫາ 33.2 ແມ່ນບໍ່? 28 ເຮົາຂຽນ 28.5 ເນາະ through ເນາະ ອັນນີ້ເປັນ 33.2 33.2. ແຕ່ເຮົາມາເບິ່ງຊັ້ນຕໍ່ມາ ຄືຈະເປັນ 33.2 ຫາ 37.9 ຫ້ອງທຳອິດຕ້ອງແມ່ນເທົ່າໃດ? ຕົວນີ້ແມ່ນບໍ່? 33.2 ມັນຕ້ອງເປັນ 33.1 ເນາະ ເພາະວ່າຕົວ 33.2 ປຶບ ມັນຈະຖືກມານັບໄວ້ຢູ່ໃນຊັ້ນທີສອງເນາະ. ແລ້ວເຮົາກໍຄລິກໃສ່ນີ້ ຄືເລກ 1 ຢູ່ຫ້ອງ value ຄືເລກ 1 ຫັ້ນຈະເປັນຢູ່ໃນລະຫວ່າງ 28.5 ຫາ 33.1 ແລ້ວຄລິກໃສ່ add ເນາະ. ຫ້ອງຕໍ່ມາຄືຕ້ອງເປັນ 33.2 ແລະ true ຕົວນີ້ເບິ່ງໄປກ່ອນເດີ ແລ້ວຈາກນັ້ນທ່ານຈຶ່ງເຮັດໃໝ່ເນາະ 37.9 ເນາະ. ແຕ່ວ່າເຮົາຈະເອົາ 37.8 ຫຼືວ່າຈຸດ 89 ວ່າເນາະ ຈຸດ 8 ກ່ອນຊະເນາະ ແລ້ວອັນນີ້ເປັນ 2 ແລ້ວກໍຄລິກ add ໃສ່ ຕົວນີ້ຈະເປັນ 37.9 ເນາະ ແລະ ມາຫາ 42.6 42.6 ເນາະ ແລ້ວກໍຕົວນີ້ເປັນ 3 ແບບນີ້. ຫຼັງຈາກໄດ້ແນວນີ້ກໍຄລິກ continue ເລີຍເນາະ ແລ້ວກໍຄລິກໂອເຄເລີຍ. ແລ້ວກັບຄືນມາຫາໂຕທີ່ຕາລາງຂອງເຮົາ ມັນຈະຖືກສ້າງຕົວປ່ຽນໃໝ່ຂຶ້ນມາ ຄືຕົວປ່ຽນນີ້ເນາະ. ແຕ່ຈາກນີ້ເຮົາຈະເຫັນຄືມີຄ່າຢູ່ສາມຄ່າທີ່ບໍ່ໄດ້ສ້າງຂຶ້ນມາ. ບັນຫາມັນເກີດຂຶ້ນຍ້ອນຫຍັງ? ຍ້ອນວ່າສູງສຸດຂອງເຮົາທີ່ອາຈານເອົາມາຄືຮອດແຕ່ 42.6 ໂຕທີ່ບໍ່ມີຄື 43 ເນາະ 44.2 ແລະ 44. ສະນັ້ນ ຄ່າສາມຄ່າຄືຈະບໍ່ກວມຢູ່ໃນນີ້ ໂຕທີ່ອາຈານໃຫ້ມາບໍ່ຄົບ. ສະນັ້ນ ໂຕນີ້ເຮົາລອງໃຊ້ວິທີໃໝ່ເບິ່ງ ເຮົາລອງສ້າງກຸ່ມໃໝ່ເບິ່ງ ວ່າໃຫ້ມັນຄົບທຸກອັນນີ້ເນາະ ຈະເຮັດແນວໃດເນາະ.